ະບາຍດີເນາະທຸກຄົນ ປ້າ ໝອກຢູ່ຜາເນາະ. ມື້ນີ້ພົບກັບຊ່ອງພໍ່ໂຈມັນນາເນາະ. ຕອນນີ້ເຮົາກໍກຳລັງຊິໄປໃສ່ເບັດ ໄປໃສ່ເບັດທ່ຽວຢູ່ຫ້ວຍຊູຕາມເຄີຍເນາະທຸກຄົນ. ເຮົາເຄີຍມາແລ້ວສອງເທື່ອ ແລະເທື່ອໜຶ່ງນີ້ເນາະ. ດຽວມື້ນີ້ເຮົາກໍຊິໄປໃສ່ເນາະ ເຈີກັນຢູ່ຫ້ວຍ. ມາທຸກຄົນ ຮອດຫ້ວຍຊູແລ້ວເນາະຕອນນີ້. ແຕ່ນ້ຳມັນກໍຢາກຫຼາຍແດ່ເນາະທຸກຄົນ ຢາກຫຼາຍລື່ນມື້ນັ້ນ ຫຼາຍກວ່າມື້ນັ້ນຫຼາຍເນາະ. ມື້ນີ້ນ້ຳມີແຕ່ພຽງເຄິ່ງພັງໜຶ່ງເນາະ. ມື້ນີ້ລົດຈົນບານພັງແລ້ວເນາະ. ທຸກຄົນ ໄດ້ແລ້ວໂຕໜຶ່ງເນາະ ປາກົດນັ້ນເອງເນາະ. ເຮົາຫາກະຢາມໄດ້ຫ້າຫົກລາງເນາະ ໄດ້ຢູ່ໂຕໜຶ່ງ. ທຸກຄົນ ໂຕທີສອງກໍຕາມມາຕິດໆແລ້ວເນາະ ໄດ້ໂຕທີສອງແລ້ວ. ວ້າວ ໂຕທີສາມເນາະທຸກຄົນ ປາກະຄໍກັງນັ້ນເອງເນາະ. ຖືກອີກແລ້ວທຸກຄົນ ໂຕທີສີ່ແລ້ວເນາະ. ທຸກຄົນ ນ້ຳຂຶ້ນເນາະ. ໂອ້ ນ້ຳຂຶ້ນເວີຍ. ເມື່ອກີ້ນີ້ບໍ່ໄດ້ຖ້ວມດອກນີ້ ມັນຂຶ້ນແຕ່ວ່ານ້ຳ. ຕອນນີ້ເຮົາໄປຢາມເບິ່ງເບັດໂຕນີ້ເນາະ ວ່າມັນຊິຖືກບໍ່. ວ້າວ ຖືກທຸກຄົນ ປາຄໍ ປາຄໍເນາະ. ຈັກປາຄໍຫຍັງເນາະທຸກຄົນ ມາເບິ່ງນຳກັນ. ປາປະຫຼາດ ປາຄໍວັດຊັນເນາະ. ເອົາ ປາຄໍກັງກໍບໍ່ແມ່ນ ທ້ອງຫຼາຍປາຄໍ. ດຽວຊິໃຫ້ເບິ່ງ ນີ້ເນາະທຸກຄົນ. ຈັກໂຕທີເທົ່າໃດແລ້ວເນາະ ເຮົາກໍບໍ່ໄດ້ນັບເນາະ. ໄດ້ແລ້ວ ອີກແລ້ວປາເນາະ. ມາທຸກຄົນ ຕອນນີ້ເຮົາມາຢາມລາງນີ້ເນາະ ມັນຖືກຮຽບຮ້ອຍແລ້ວເນາະທຸກຄົນ. ກະປູກັດມັນເນາະ ປາໂຕນີ້. ທຸກຄົນ ດຽວມາຢາມລາງນີ້ກ່ອນເນາະ. ຖືກແລ້ວປາໂຕນີ້ທຸກຄົນ ດຽວເຮົາຊິໃຫ້ເບິ່ງເນາະ. ປາເນາະ ທຸກຄົນ ໂຕນີ້ເຮົາໄດ້ຢຽນແລ້ວເນາະ ໂຕນີ້ເຮົາໄດ້ຢຽນຊິເມືອປີ້ງກິນແລ້ວເນາະທຸກຄົນ. ທຸກຄົນ ຕອນນີ້ເຮົາຊິລອງມາຢາມເບິ່ງໂຕນີ້ເນາະ. ໂອ້ ແມວກໍຕຶກເບັດຢູ່ພຸ້ນເນາະ. ໄດ້ແລ້ວ ນ້ຳຂຶ້ນໄດ໋ນີ້ນະ ຂຶ້ນນ້ຳແຕ່ກີ້ຕື້ໆໜຶ່ງເດນີ້. ຮ້ອນເນາະ ເຮີ ໄປເມືອ ຍັງນະ. ດຽວໄປຢາມລາງໂຕນັ້ນກ່ອນທຸກຄົນ. ຖືກເລີຍ ລາງໂຕນີ້. ໂອ້ ອອກມາໃນປາກຮູເລີຍທຸກຄົນ. ທຸກຄົນ ໄດ້ອີກແລ້ວໂຕໜຶ່ງເນາະ ສາຍໆແລ້ວເນາະຕອນນີ້. ໂອ້ ຕາເວັນກໍຢາກທ່ຽງແລ້ວເນາະ ນ້ຳກໍຍັງຂຶ້ນຢູ່ເດີທຸກຄົນ ຝົນບໍ່ໄດ້ຕົກ. ມື້ນີ້ກໍອາກາດບໍ່ແດດແດ່ ແລ້ວກໍບໍ່ຝົນຫຼາຍເນາະ. ທຸກຄົນ ໂຕນີ້ກໍສາຍເຕີບເກືອບນັ້ນແລ້ວ ແຕ່ວ່າເຮົາກໍຍັງທ່ຽວຕໍ່ຢູ່ເນາະ ເພາະວ່າປາມັນໄດ້ຢູ່. ໂຕນີ້ນ້ຳຂຸ່ນໆເນາະທຸກຄົນ ມັນຊິມີຖືກອີກ. ໂອ້ ໂອ້ ທຸກຄົນ ຖືກຢຽນນ້ອຍນັ້ນເອງເນາະ. ປາໂທ້ ໂອ້ ທຸກຄົນ ຖືກອີກແລ້ວ ນ້ຳມັນກໍຂຶ້ນຢູ່ເນາະ. ມື້ຕອນນີ້ເຮົາໃກ້ຊິເມືອແລ້ວເນາະ ນ້ຳມັນຂຶ້ນແລ້ວ ມັນສາຍແລ້ວ. ລ່ອນເນາະທຸກຄົນ ບໍ່ຖືກ. ມາຢາມເບິ່ງລາງນີ້ເລີຍເນາະ. ໂອ້ ຖືກທຸກຄົນ ປາຄໍກັງເຊັ່ນເຄີຍນະ. ດຽວເຮົາໄປຢາມລາງນັ້ນເລີຍເນາະ. ໂຕນີ້ ຢ່າງນ້ຳມາໃສ່ເລີຍເນາະ ລາງນີ້. ໂອ້ ໂອ້ ລາງນີ້ກໍຖືກທຸກຄົນ ປາກົດເນາະ. ເອົາລະທຸກຄົນ ຕອນນີ້ກໍເຮົາຮື້ເບັດເມືອເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າຍັງບໍ່ໄດ້ແລ້ວເນາະ ຮື້. ດຽວຊິມາຢາມສອງສາມລາງຢູ່ໃນນີ້ເນາະ. ລາງນີ້ຖືກປາກ້າທຸກຄົນ ປາກ້າເນາະ ບໍ່ແມ່ນປາເຂົາ ປາກ້າເນາະ. ບ້ານທຸກຄົນເອີ້ນປາຫຍັງ? ປາດົນໆ ຍັງໄດ້ເນາະ ປາແບບນີ້. ທຸກຄົນ ຕອນເຮົາໃກ້ຊິເມືອ ເຮົາກໍໄດ້ຢຽນອີກແລ້ວເນາະ ຢຽນໂຕໃຫຍ່ໆ ແລ້ວເນາະຕອນນີ້. ແຕ່ເຮົາກໍໃກ້ຊິເມືອແລ້ວເນາະ ຮືເບັດໃກ້ຊິຮອດລາງສ່ຳທ້າຍແລ້ວ ຮືແລ້ວແລ້ວເນາະ. ເຮົາກໍຊິຍ່າງເມືອບ້ານແລ້ວເນາະທຸກຄົນ. ຕອນນີ້ເຮົາກໍຮືແລ້ວແລ້ວ ປະມານເກືອບ 1 ໂມງແລ້ວທຸກຄົນຕອນນີ້ເນາະ. ຕອນນີ້ກໍເຮົາກູ້ເບັດເມືອທີ່ຮຽບຮ້ອຍແລ້ວ ເຮົາເດີນທາງເມືອເລີຍກັນເນາະທຸກຄົນ ເມືອກັນເລີຍເນາະ. ປະມານ 1 ໂມງແລ້ວເນາະ ດຽວນີ້ຕຳເບິ່ງ ຮອດ 1 ໂມງກໍຈັກໜ້ອຍນີ້ ບໍ່ໄດ້ຖືເຂົ້າມາເນາະທຸກຄົນ. ຕອນນີ້ກໍເດີນທາງ ອອກມາໄຮ່ເຂົາ ປະໂລໄຮ່ເຂົາເຈົ້ານີ້ເນາະ. ໂອ້ ທຸກຄົນ ຕອນນີ້ເຮົາກໍມາຮອດນີ້ແລ້ວ ໃກ້ຊິຮອດທາງໃຫຍ່ແລ້ວເນາະທຸກຄົນ. ແຕ່ມັນກໍບໍ່ໄດ້ໄກຂະໜາດນັ້ນເນາະທຸກຄົນ ໄກເຕີບ ແຕ່ວ່າເຮົາກໍຊິຍ່າງໄປທາງທາງໃຫຍ່ ຂີ່ລົດໄຟຟ້າເມືອເນາະ ຂີ່ລົດຖີບເມືອນັ້ນເອງເນາະທຸກຄົນ ເມືອບ້ານເນາະ. ຕອນນີ້ກໍສາຍຢາກເຂົ້າເລີຍ ຍ່າງບໍ່ໄຫວແລ້ວ. ລັດຊ້າຍລັດຂວາຢູ່ທຸກຄົນ ຍ່າງໃຫ້ມັນຮອດໄວ ບ້ານໄວໆ ເນາະ. ຜາເນາະທຸກຄົນ ຜາບ້ານເຮົານີ້ ຜາບ້ານອີ່ເນາະ ບໍ່ແມ່ນບ້ານເຮົາ ເວົ້າຜິດ. ອ້າວ ທຸກຄົນມາຮອດ ຕອນນີ້ກໍໜ້າຈະໄດ້ຈົບຄລິບສ່ຳນີ້ເນາະ ເຈີກັນຄລິບໜ້າ ບາຍບາຍ ຝາກຕິດຕາມແດ່ເດີ.